ມາ ເຮົາມາລອງຈິນຕະນາການເບິ່ງ ໃນກໍລະນີທີ່ວ່າເກີດກໍລະນີລະບົບການຂົນສົ່ງມີບັນຫາ ຢ່າງເຊັ່ນວ່າໄຟຟ້າບໍ່ໄດ້, ອິນເຕີເນັດບໍ່ໄດ້ ຈະເຮັດໃຫ້ລັດຖະບານມີບັນຫາເບິດ. ໃນບັນຫານັ້ນແຮ່ງຈະໃຫຍ່ຂຶ້ນ ຖ້າຫາກວ່າມັນເກີດກັບອົງກອນກ່ຽວກັບສະຖາບັນການເງິນ ທີ່ມີບັນຊີຂອງລູກຄ້າຜູ້ໃຊ້ນັບເປັນລ້ານ ຈຶ່ງຈະເຮັດຈັ່ງໃດ? ໃນວິທີການນີ້ ເພື່ອເປັນການແກ້ໄຂບັນຫາ ເພື່ອໃຫ້ຈຳກັດວົງແຄບລົງໄປ ເຮົາຫັ້ນ ໃນປັດຈຸບັນນີ້ທົ່ວໂລກນີ້ນຳໃຊ້ງົບປະມານໃນການລົງທຶນໃນການໃຊ້ສ້າງລະບົບປ້ອງກັນຢ່າງມະຫາສານ. ຢ່າງເຊັ່ນວ່າເສັ້ນສີຟ້ານີ້ຈະຈຳແນກກ່ຽວກັບການໃຊ້ຈ່າຍໃນການປ້ອງກັນ. ສຳລັບເສັ້ນສີແດງກໍຄືການອ່ານຄວາມເສຍຫາຍໃນການເກີດຂຶ້ນ. ຊ່ອງວ່າງລະຫວ່າງຄວາມເສຍຫາຍນີ້ມັນແຕກໂຕນກັນຫຼາຍສົມຄວນ. ໃນຫຼາຍອົງກອນກໍມີການຈຳກັດໃນຄ່າໃຊ້ຈ່າຍທີ່ມັນເກີດຂຶ້ນ ເພື່ອແມ່ນຫຼຸດຜ່ອນ ບໍ່ວ່າການຈະເຮັດສ້າງລະບົບທີ່ວ່າເຂົ້າເຖິງບໍ່ໄດ້ ແລະ ລະບົບທີ່ເຂົ້າເຖິງໄດ້ ໃນການປິດເປີດລະບົບໃຫ້ງ່າຍ. ແລະ ກໍມີຄຳຖາມຫຼາຍຄຳຖາມທີ່ເກີດຂຶ້ນວ່າ ໃນເມື່ອເຮົາສ້າງລະບົບທີ່ມີຄວາມປອດໄພຂະໜາດນີ້ແລ້ວຂຶ້ນມາ, ດ້ວຍເຫດຜົນໃດວິສະວະກອນເຮົາຈຶ່ງຈະບໍ່ສາມາດໃນການປ້ອງກັນຂໍ້ມູນຂອງພວກເຮົາທີ່ມີຄ່ານີ້ເກີດຂຶ້ນໄດ້? ໃນທາງກົງກັນຂ້າມ ນັ້ນກໍຄືວ່າອົງກອນນັ້ນກໍມີນະໂຍບາຍກ່ຽວກັບຄ່າໃຊ້ຈ່າຍທີ່ມັນເກີດຂຶ້ນ ແລະ ວິສະວະກອນທີ່ເຮົາມີຢູ່ໃນປັດຈຸບັນນີ້ໃຫ້ມັນດຸ່ນ. ແຕ່ໂດຍສ່ວນໃຫຍ່ແລ້ວອົງກອນຈະເລືອກຂອງຄ່າໃຊ້ຈ່າຍທີ່ວ່າຈຳກັດຄ່າໃຊ້ຈ່າຍ ເພື່ອຫຼຸດຜ່ອນໃນການສ້າງຂອງລາຍໄດ້ ເພື່ອໃຫ້ເຫັນເຂົ້າໃຈພາບນີ້ໃຫ້ຊັດເຈນເນາະ. ຢ່າງເຊັ່ນວ່າອົງກອນຈະເລືອກລະຫວ່າງຄວາມປອດໄພເປັນອັນດັບຕົ້ນ ຫຼື ກຳໄລຂອງອົງກອນເປັນລຳດັບຕົ້ນ. ໃນທີ່ນີ້ໂດຍສ່ວນໃຫຍ່ແລ້ວອົງກອນຈະເລືອກຂອງຄ່າຂອງກຳໄລໃນຜູ້ບໍລິຫານ ເພື່ອວ່າເປັນຕົວຕັດສິນ ນັ້ນກຳໄລຄືສິ່ງທີ່ເປັນປັດໄຈຫຼັກໃນການສ້າງລາຍໄດ້ຂອງທຸລະກິດ. ການເຮັດທຸລະກິດນັ້ນກໍຄືການເປີດໂຕບໍລິສັດໂປຣແກຣມນັ້ນແມ່ນການເລີ່ມຕົ້ນເນາະ, ແຕ່ວ່າການຄວາມປອດໄພແມ່ນຈຸດທີ່ເປັນສິ່ງທີ່ທ້າທາຍ. ບໍ່ວ່າຈັ່ງບາງອົງກອນກໍຈະເຮັດໃຫ້ເຂົາເຈົ້າທຸລະກິດລົ້ມສະຫຼາຍໄປໄດ້ ຍ້ອນວ່າຄວາມບໍ່ປອດໄພ, ລະບົບປ້ອງກັນທີ່ຕ່ຳ ແລະ ເຮົາຕ້ອງມີຄວາມດຸ່ນດ່ຽງລະຫວ່າງຄວາມປອດໄພ ແລະ ຄ່າໃຊ້ຈ່າຍທີ່ມັນເກີດຂຶ້ນ. ຢ່າງເຊັ່ນວ່າອົງກອນຈັ່ງມີ ເຮົາປຽບທຽບວ່າເຮົາຈະເລືອກເລື່ອງດ້ານຄວາມໄວບໍ ຫຼື ເລືອກຂອງຄວາມປະສິດທິພາບໃນຄວາມປອດໄພຂອງລະບົບ. ມີຄຳຖາມນີ້ ມັນມີການດຸ່ນດ່ຽງລະຫວ່າງຄວາມປອດໄພ ຫຍັງກໍຄືກັບ demand ແລະ supply ເພື່ອເຮັດແນວໃດເພື່ອໃຫ້ມັນເກີດປະສິດທິພາບສູງສຸດ. ໂດຍສ່ວນໃຫຍ່ລະອົງກອນກໍເລືອກສິ່ງທີ່ວ່າ ມັນມີທິດສະດີໜຶ່ງທີ່ບອກໄດ້ວ່າເຮົາຕ້ອງເລືອກດ້ານໃດດ້ານໜຶ່ງທີ່ຈະເປັນຂໍ້ມູນຂ່າວສານຂອງເຮົາ. ສິ່ງທີ່ຈຳເປັນເຮົາຈະປ້ອງກັນ ແລະ ສິ່ງທີ່ບໍ່ຈຳເປັນເຮົາຈະຫຼຸດຜ່ອນ ເພື່ອເປັນຫຼຸດຄ່າໃຊ້ຈ່າຍທີ່ວ່າມັນເກີດຂຶ້ນ ເພື່ອເປັນການດຸ່ນດ່ຽງລະຫວ່າງລາຍຮັບ ແລະ ກໍງົບປະມານທີ່ເຮົາຈ່າຍອອກໄປ ມັນຈະເກີດຂຶ້ນແນວໃດ ແລະ ກໍເປັນວິທີສອງ ນັ້ນເຮົາກໍຈະເລືອກຈາກບໍລິສັດ vendor ທີ່ເຮົາເຊື່ອຖືໄດ້ ແລະ ມີຄວາມປອດໄພ ເພື່ອເປັນຫຼຸດຜ່ອນຄ່າໃຊ້ຈ່າຍຕົວນີ້ທີ່ເກີດຢູ່ໃນ balance sheet ຂອງບໍລິສັດ ໃຫ້ເບິ່ງຄືມີກຳໄລສູງເນາະ ເພື່ອເປັນການຫຼຸດຜ່ອນຄ່າໃຊ້ຈ່າຍ. ເພາະນັ້ນກໍຄືການກະຈາຍຄວາມສ່ຽງ ແລະ ການສ້າງລາຍໄດ້. ຕາມແນວຄິດຜ່ານມາເນາະ ຫາກວ່າຕະຫຼາດມັນສັບສົນຫຼາຍເນາະ ຖ້າຫາກວ່າເອົາທຸກຢ່າງມາລວມກັນ ແລະ ຫຼາຍອົງກອນກໍເລືອກວິທີການທີ່ວ່າເປັນຫຼຸດຄ່າໃຊ້ຈ່າຍ ຢ່າງເຊັ່ນວ່າ ໂດຍການຄິດໄລ່ທາງຕັກກະຄະນິດສາດແລ້ວ ເຫັນວ່າຄ່າໃຊ້ຈ່າຍທີ່ວ່າມັນເກີດຂຶ້ນໃນການຮຽນຮູ້ກ່ຽວກັບການປ້ອງກັນລະບົບນີ້ ຢ່າງເຊັ່ນເອີ້ນວ່າປາກົດການ Prisoner ເຮົາບໍ່ຮູ້ວ່າຈະແປພາສາລາວຈັ່ງໃດເນາະ ກ່ຽວກັບເປັນທີ່ນຳໃຫ້ອົງກອນ ໃຫ້ວ່າເຮົາຕ້ອງເລືອກ 4 ຕໍ່ 4 ບໍ ຄວາມປອດໄພ 1 ຕໍ່ 1 ຕົວນີ້ ຫຼື ຄ່າໃຊ້ຈ່າຍທີ່ວ່າມັນເກີດຂຶ້ນຕົວນີ້ ເພາະວ່າເຮົາຕ້ອງຈຳແນກວ່າສິ່ງໃດຄວນຈະເປັນ 4 ຕໍ່ 4, 1 ຕໍ່ 1, 10 ຕໍ່ 0 ເຮົາຕ້ອງເລືອກວ່າຕົວໃດຄວນເໝາະຢູ່ໃນນັ້ນ. ໂດຍສ່ວນໃຫຍ່ລະສິ່ງທີ່ເຮົາຈຳແນກລະວ່າ ຄົນລະບໍ່ຍອມເສຍຄ່າໃຊ້ຈ່າຍໃນການຮັກສາຄວາມປອດໄພ ເຂົາຄິດວ່າມັນແມ່ນຕະຫຼາດນີ້. ອົງກອນ ຫາກວ່າ ຢ່າງເຊັ່ນວ່າບໍລິສັດ vendor ເປັນການກະຈາຍຄວາມສ່ຽງເນາະ, ຢ່າງເຊັ່ນວ່າເຮົາໃຊ້ຫຼັກການ Prisoner Dilemma ນີ້ເນາະ, ປາກົດການນີ້ເນາະ, ນີ້ເພື່ອວ່າເປັນການກະຈາຍຄວາມສ່ຽງ, ແຮ່ງບໍລິສັດນ້ອຍເຮົາຈ່າຍຄ່າໃຊ້ຈ່າຍວຽນອອກໄປ ເພື່ອຫຼຸດຜ່ອນຄ່າໃຊ້ຈ່າຍທີ່ເປັນຄ່າໃຊ້ຈ່າຍໃຫຍ່ ເພື່ອໃຫ້ balance sheet ເຮົາມີຕົວເລກທີ່ມັນດີ, ຜົນປະກອບການທີ່ໄດ້ເຂົ້າໃນຕະຫຼາດຫຼັກຊັບເປັນຕາໜ້າເຊື່ອຖືເນາະ, ເປັນການປ້ອງກັນເຮົາ ລັກສະນະໜຶ່ງທີ່ວ່າຫຼຸດຄ່າໃຊ້ຈ່າຍຂອງຂໍ້ມູນຂອງລູກຄ້າ, ລະບົບຖານ ແລະ ຄວາມຍືນຍົງຂອງບໍລິສັດເຮົາ. ຄ່າໃຊ້ຈ່າຍທີ່ວ່າມັນຫຼຸດໂຕນີ້ ມັນຈະຫັນອອກມາເປັນອົງກອນນ້ອຍໆ, ໂຕໃດບໍ່ດີເຮົາກໍປັບປຸງ ປ່ຽນແປງ ແກ້ໄຂໄປຕາມສະພາບມັນ. ຖ້າຫາກວ່າເຮົາຈ້າງອົງກອນພາຍນອກເພື່ອມາບໍລິຫານຄວາມສ່ຽງໂຕນີ້ ຈະເປັນການຫຼຸດ ຍິ່ງບໍລິສັດກໍມີຫຼຸດຜ່ອນໜ້າວຽກລົງ, ມີໄປໃສ່ໃຈຕໍ່ເປົ້າໝາຍຂອງບໍລິສັດນັ້ນຫຼາຍຂຶ້ນ. ເພາະວ່າຄ່າໃຊ້ຈ່າຍໃນການຄຸ້ມຄອງຄວາມປອດໄພມັນສູງຫຼາຍ, ເພາະວ່າຫຼາຍອົງກອນກໍເລືອກທີ່ຈະຮັກສາໄປຜູ້ປະກອບການທາງນອກ. ແຕ່ວ່າຄ່າໃຊ້ຈ່າຍພວກນີ້ມັນກໍເປັນເງົາຕາມໂຕ ທີ່ຫາກວ່າເຮົາເລືອກບໍ່ດີແນວການ ມັນກໍຈະເປັນຄ່າໃຊ້ຈ່າຍຄົງທີ່ໄລຍະຍາວ. ເພາະວ່າມັນກໍເປັນສິ່ງໜຶ່ງທີ່ດີເນາະ ຖ້າຫາກວ່າເຮົາປຽບທຽບໃສ່ເຮົາແບກຕົ້ນທຶນໃນຄ່າໃຊ້ຈ່າຍນີ້ ເປັນຫຼັກການນີ້ ເຮົາຈຳເປັນຕ້ອງໄດ້ແຍກເບິ່ງວ່າສິ່ງໃດທີ່ມັນເໝາະສົມ ແລະ ສິ່ງໃດທີ່ມັນສົມຄວນເຂົ້າໃນລະບົບ ໃນທຸລະກິດຂອງເຮົາ. Cyber Security ແຮ່ງມີຄວາມຈຳເປັນ ແລະ ການພັດທະນາ. ເຮົາຈະຈຳເປັນບໍ່ທີ່ວ່າເຮົາຈະຕ້ອງມາລົງທຶນກ່ຽວກັບຜູ້ພັດທະນາຊອບແວນີ້? ເພາະວ່າຫາກວ່າການກະຈາຍຄວາມສ່ຽງນັ້ນ ແລະ ຄວາມສ່ຽງເຮົາກໍຫຼຸດລົງ, ເພາະວ່າຄ່າໃຊ້ຈ່າຍໃນການຈ້າງທາງນອກນັ້ນມັນຖືກກວ່າ ແມ່ນເສດຖະກິດ ແລະ ມີຄວາມໜ້າເຊື່ອຖື, ເຂົາເຈົ້າມີອົງກອນມືອາຊີບ. ນະໂຍບາຍຂອງເຮົາແມ່ນຫຼຸດຄ່າໃຊ້ຈ່າຍ ແຕ່ເພີ່ມຄວາມປອດໄພ, ແມ່ນແນະນຳໃຫ້ໃຊ້ອົງກອນພາຍທາງນອກ. ຢ່າງເຊັ່ນສິ່ງທີ່ນີ້ ຍ້ອນງົບປະມານມີຈຳກັດເນາະ, ການເມນເທນເນາະ, ເຮົາຈ່າຍເງິນເພີ່ມຄວາມປອດໄພ, ຈ່າຍເງິນ ແລະ ກະເພີ່ມຄວາມປອດໄພ, ຂະຫຍາຍສ້າງຄວາມເຊື່ອຖືເຮົາໄດ້, ຫຼຸດຄ່າໃຊ້ຈ່າຍ. ມັນນີ້ເປັນທາງເລືອກທີ່ເຮົາຈະຕ້ອງເລືອກວ່າເຮົາຕ້ອງການແບບໃດ ເພື່ອໃຫ້ອົງກອນມີຄວາມປອດໄພ ແລະ ຮັບ Verify ນີ້ແມ່ນສິ່ງທີ່ສົມຄວນ.